ສະບາຍດີທຸກໆຄົນ ສະຫວັດດີຈ້າ. ມື້ນີ້ນ້ອງມາສ່ອງສະກາຍ ຄູ່ຜົວເມຍເພິ່ນຖືກລົດຕຳເສຍຊີວິດທັງສອງຄົນເລີຍ. ໜ້າເອັນດູສົງສານເພິ່ນ. ຜົວເມຍຕາຍພ້ອມກັນ ກະໜ້າສັງເວດນາພີ່ນ້ອງເອີຍ. ຍ້ອນອຸບັດຕິເຫດນີ້ແຫຼະ. ຂໍໃຫ້ເຟສບຸກ ແຟນເພຈ FC ທຸກຄົນ ມາເບິ່ງກັນຍາວໆເດີຈ້າ. ງານພິທີປົງສົບສອງຜົວເມຍທີ່ຕາຍພ້ອມກັນດ້ວຍອຸບັດຕິເຫດ. ຂໍໃຫ້ພີ່ນ້ອງທຸກຄົນເບິ່ງໄປຍາວໆເດີນະ ຕາອີດູສົງສານ. ຄືນນີ້ຈັກມາຈັກໂມງ? ລ້ຽງແບບປ່ອຍ. ເອີ ເຮົາບໍ່ໄດ້ໄປນັບອອກເລີຍວ່າແບບມັນໃກ້ ຈັບມັດຈັບຫຍັງໄວ້ແລ້ວກໍແລ້ວ ເພາະວ່ານ້ຳໃນເຂົາກໍອ່າງສູງໄວ້ຫັ້ນນະ ມັນກໍຮອດໂມງມັນບໍ່ສາມາດກິນ. ປະມານ 70 ບໍ່ຮອດ. ໂອ້ ເປັນເຊົ້າເຊີບແລ້ວ ມາລູກເນາະ ເຫຼືອຄືເກົ່າມານີ້ ໂອເຄ. ເລືອກກ່ອນ ເລືອກເທື່ອລະ 20 ພັນ. ເລືອກກ່ອນ ໂອ້ ເລືອກຫຼາຍໂພດໄປ ຄວາມສາມາດ ເລືອກເທື່ອລະ 10 ພັນ. ຫົກເຈົ້າ ເສຍເຈັດ ເອົານີ້ ເປັນປອກ ສອງໃບ ປອກສົດ ປອກສົດສອງໃບ ມາ ເລ່ນຫຼາຍແຕ້ມ ເລ່ນຫຼາຍແຕ້ມ ແມ່ເລ່ນ ນີ້ແຫຼະ ເລ່ນໄດ້ ໃໝ່ເນາະ ເອົາ ແມ່ເລ່ນຕໍ່ກັນອີກລະ ຕູ້ນັ້ນຍັງ ເອົາ ສອງຕໍ່ ເອົາກັນມາວ່າ ນຳພື້ນຄືເນາະ. ພະເວ ຕິເນ ກາເມ ນັນຍັງ ສັມມະໂລກັສສະມິ ມານັງ ສັມມະວັນເຍ ອະປະລິມານະ ໂອທາ ທຸຈະຕິ ສິຍັນຈະ ສັບພະທາ ເວລາ ນິສິນໂນ ວາ ສະຍາໂນ ວາ ຍາວະ ຕັສສະ ວິດາ ເວ ໂດ ເອ ຕັສສະ ຕິ ອະທິ ທະຍະ ພົມມະ ເມຕາ ວິຫາລະ ອິທະມະ ເນ ອິນຈາ ອະນຸມະກຳມະ ສີລະວະ ທັດສະເນ ມິສຸ ເວນະຍະ ເກຫະ ເນ ສັນທຸກຳມະ ສະຍະ ປຸນນະເລຕິ ຕິ ອະນິດຈາ ວັດຕະ ສັງຂາລາ ອຸປາທະວະຍະ ທຳ ເຄື່ອງກໍຫຼາຍເນາະ. ນີ້ເນາະ ຄືຂາຍເນາະ. ໄດ້ 4 ເດືອນ. ຈັກແມ່ ຈັກແມ່ຈັກພໍ່ຊິເຂົ້າມາບໍ່? ຜູ້ຊາຍ ຜູ້ຊາຍຫວາ? ຊາຍໜຶ່ງ ໂອ້ເດ້. 3 ເດືອນເດ້. ພໍ່ຂອງຜູ້ຕຳ ເປັນຮອງນາຍບ້ານ. ໜຶ່ງ ສອງ ສາມ ສີ່ ເນາະ ຂະນະນີ້ແມ່ນພິທີການ ເນາະ ຂອງຜູ້ໄວ້ສົງ ເນາະ ເຂົ້າສູ່ຫໍພະເມມ. ໄປວັນເກີດອ້າຍທີ່ວ່າຢູ່ຫ້ອງນ້ຳ ອ້າຍຊອກໄວ້ຍັງບໍ່ໄດ້ກິນເລີຍເນາະ ເຈີເດ້ພີ້ເນາະ. ໂດຍພິທີໃນຂັ້ນຕອນ ຫຼັງຈາກທີ່ທາງຄະນະລູກຫຼານ ຍາດຕິພີ່ນ້ອງ ເຂົ້າສູ່ໃນການລ້າງໜ້າສົບແລ້ວ ກໍເຂົ້າໃນການຕົບແຕ່ງຫໍພະເມມຄືນດັ່ງເກົ່າ ເຮົາກໍຈະໄດ້ເຂົ້າສູ່ໃນພິທີທາງການ ໃນການອ່ານຊີວະປະຫວັດ ແລະ ການເຄື່ອນໄຫວຂອງທ່ານອາຈານຈັນພູ ເນາະ ຈັນທະປັນຍາ ເນາະ ແລ້ວນຳ ຈາກນັ້ນກໍເຂົ້າສູ່ໃນການວາງຜ້າບັງສະກຸນໜ້າສົບເນາະ. ທີ່ບ້ານແພງຄຳ ເມືອງຫົງສາ ແຂວງໄຊຍະບູລີ ເປັນບຸນຂອງພໍ່ຕູ້ທິດອ້ວນ ແມ່ຕູ້ແພງ ເຊິ່ງມີອ້າຍເອື້ອຍນ້ອງຮ່ວມກັນເຈັດຄົນ ຍິງສາມຄົນ ເຊິ່ງທ່ານອາຈານເປັນລູກຄົນທີສາມຂອງຄອບຄົວ. ເພິ່ນໄດ້ສ້າງຄອບຄົວກັບນາງພິມພອນ ຈັນທະລັງສີ ມີລູກຮ່ວມກັນສອງຄົນ ຍິງສອງ. ປະຫວັດການເຄື່ອນໄຫວຂອງທ່ານອາຈານຈັນໂທ ຈັນທະປັນຍາ ແຕ່ອາຍຸ 8 ປີ ທ່ານໄດ້ເຂົ້າໂຮງຮຽນປະຖົມສົມບູນ ຢູ່ທີ່ບ້ານແທນຄຳ ເມືອງຫົງສາ ແຂວງໄຊຍະບູລີ. ຫຼັງຈາກນັ້ນກໍໄດ້ເຂົ້າບັນພະຊາເປັນສາມະເນນທີ່ວັດມະນີລັດ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຫຼັງຈາກຈົບຊັ້ນ ມ.ຕົ້ນ ກໍໄດ້ເຂົ້າມາສຶກສາຢູ່ນະຄອນຫຼວງວຽງຈັນ ໂຮງຮຽນສົງອົງຕື້ ວໍລະມະຫາວິຫານ ປະຈຳຢູ່ທີ່ວັດອົງຕື້ໃນໄລຍະໜຶ່ງ. ທ່ານກໍໄດ້ລາສິກຂາລາເພດ ມາສອນຢູ່ທີ່ໂຮງຮຽນໄຊຍະມຸງຄຸນ ທີ່ເມືອງສີໂຄດ ໃນປີ 1995 ຫາປີ 1996. ປີ 1996 ຫາປີ 2008 ທ່ານກໍໄດ້ເຂົ້າສອນທີ່ໂຮງຮຽນແສງວິໄລ. ປີ 2008 ຫາ 2009 ທ່ານກໍໄດ້ສອນທີ່ໂຮງຮຽນນີຕາ. ປີ 2010 ຫາປີ 2024 ກໍໄດ້ກັບຄືນມາສອນທີ່ໂຮງຮຽນແສງວິໄລ. ປີ 2024 ຫາປີ 2025 ທ່ານກໍໄດ້ຄືນມາສອນທີ່ໂຮງຮຽນນີຕາ. ປີ 2005 ຫາປັດຈຸບັນ ທ່ານກໍໄດ້ສອນທີ່ໂຮງຮຽນສີນະພາ ຈົນເຖິງປັດຈຸບັນ. ຜ່ານການເຄື່ອນໄຫວຕະຫຼອດໄລຍະ 30 ປີຂອງການເປັນຊີວິດຄູສອນ, ທ່ານກໍໄດ້ຝຶກຝົນຫຼໍ່ຫຼອມຕົນເອງ, ໄດ້ອົບຮົມບົ່ມສອນລູກສິດໃຫ້ເປັນຄົນດີຂອງຊາດ, ໃຫ້ເປັນພົນລະເມືອງດີຂອງສັງຄົມ. ພວກລູກສິດ, ພວກລູກຫາ, ຍາດຕິພີ່ນ້ອງທັງຫຼາຍ, ຂໍຈາລຶກຄຸນງາມຄວາມດີທີ່ທ່ານໄດ້ສ້າງໄວ້ຕໍ່ປະເທດຊາດ, ຕໍ່ບ້ານເມືອງ. ເໝືອນຟ້າລັບລັບລາ ທ້ອງຟ້າໂສກ, ດຸດດັ່ງໂລກສະຫຼາຍມາລາຍສິ້ນ, ຕ່າງກົ້ມໜ້ານ້ຳຕາລົດແຜ່ນດິນ, ສຸດຈະວິນອາໄລໃນຄຸນຄູ. ຫາໃສໄດ້ໃຜເລົ່າເທົ່າພະຄຸນ, ກ່ອນບົ່ມສອນບົ່ມຮຽນພຽນສຶກສາ, ອຸທິດຕົນທຸ່ມເທທຸກເວລາ, ກໍພຽງສິດເຕີບໂຕເປັນຄົນດີ. ລ້ານຄຳຫວານຈາກໃຈໃຜຄົນອື່ນ, ທີ່ຫຍິບຍື່ນມາກລົ້ນຈົນເຕັມທີ, ບໍ່ເທົ່າຮັກຈາກຄຸນຄູທຸກກະວີ. ສອງມະນີຫ່ວງໃຍໃຝ່ກັງວົນ, ເກີນຈະກັ້ນນ້ຳຕາແດ່ຄູຜູ້ຈາກ, ລະທົມທຸກພັດພາກສະທ້ານໄຫວ, ກາບແທບເທົ້າແດ່ຄູດ້ວຍອາໄລ, ກາບໃຈໄວ້ແນບໄວ້ໄກອຸລາ, ແສນອາໄລອາຈານຈັນຜູ້ຜູ້ລ່ວງລັບ, ໄປບໍ່ກັບຫາລູກຫຼານໄປແລ້ວໜາ. ຄູແນ່ເມື່ອຍຫຼາຍແລ້ວເນາະຄູຈາ, ຂໍຢຸດພັກວາຈາຫຼວງຫ່ວງໃຍ, ຂໍກຸສົນຜົນບຸນໜູນນຳຈິດ, ສິ່ງສັກສິດນຳທາງສະຫວ່າງໄສວ, ຈົ່ງພາຄູພ້ອມພັນລະຍາສູ່ຄາໄລ, ຊັ້ນຟ້າໄກສູ່ພົບໃໝ່ ສະຫງົບສຸກທຸກເວລາ. ທ່າມກາງບັນຍາກາດແຫ່ງຄວາມອາໄລອາວອນໂສກເສົ້າເສຍດາຍ, ຂໍຮຽນເຊີນບັນດາທ່ານ, ບັນດາຍາດຕິພີ່ນ້ອງທັງຫຼາຍ ລຸກຂຶ້ນ ແລ້ວກໍນັ່ງໃໝ່ ເພື່ອສົ່ງດວງວິນຍານຂອງທ່ານຈັນໂທພ້ອມດ້ວຍພັນລະຍາຄັ້ງສຸດທ້າຍເນາະ. ຂໍຮຽນເຊີນກົ້ມຫົວເພື່ອໄວ້ອາໄລເນາະ. ຂໍຂອບໃຈ, ຂໍຂອບໃຈອີກເທື່ອໜຶ່ງເນາະ. ໃສ່ຄົງໄວ້ເນາະ ໜ້ອຍໜຶ່ງເນາະ ໃນການວາງເພີງເຢັນເນາະ ຈະໄດ້ວາງເພີງຮ້ອນໃນຂັ້ນຕອນຕໍ່ໄປ. ບັນດາທ່ານເຈົ້າພາບທີ່ໄປຮັບພໍ່ແມ່ຄູບາອາຈານເນາະ ກໍໄດ້ເນາະ ເບິ່ງລົດລາພາຫະນະເດີ ກໍໄດ້ເດີ ຕຽມໄປສົ່ງພໍ່ແມ່ຄູບາອາຈານ. ຮັບຈາກ ຈົ້າພາບຫຼັງຈາກວາງແລ້ວມາຢືນເດີ ຢູ່ທາງເບື້ອງເຕັນ ທາງທິດຕາເວັນອອກເນາະ. ຢືນທັງສອງເບື້ອງເລີຍເນາະ. ດັ່ງທີ່ຂ້າພະເຈົ້າໄດ້ແຈ້ງເນາະ ໃນພິທີເຮັດບຸນ ທາງພະອາຈານຈັນໂທ ພ້ອມດ້ວຍພັນລະຍາ ແມ່ນສຳເລັດເສັດສິ້ນໃນມື້ນີ້ເລີຍເນາະ ຈະບໍ່ມີພິທີໃນການຕັກບາດ ບໍ່ມີການເຮັດບຸນຕັ້ງກອງບຸນຕ່າງໆ ຈະແມ່ນພິທີໃນການຊາປະນະກິດສົບແລ້ວ ກໍຖືວ່າເປັນອັນສຳເລັດເສັດສິ້ນເນາະ ໃນພິທີການເນາະ. ມື້ອື່ນກໍແມ່ນເກັບຕູບ ໄປອະທິຖານ ໄປລອຍອັງຄານ ກໍຖືວ່າເປັນສຳເລັດເສັດສິ້ນ. ແຈ້ງໃຫ້ບັນດາຍາດຕິພີ່ນ້ອງເຮົາຮັບຮູ້ຮັບຊາບນຳກັນເນາະ. ກໍຂໍຂອບຂອບໃຈນຳບັນດາທ່ານ ບັນດາຍາດຕິພີ່ນ້ອງທັງຫຼາຍ ທີ່ໄດ້ສະຫຼະເວລາມາຮ່ວມໃນງານຊາປະນະກິດສົບໃນຄັ້ງນີ້ ໃຫ້ລຸລ່ວງໄປດ້ວຍດີ. ຂໍຂອບຂອບໃຈຜູ້ທີ່ໄດ້ເສຍສະຫຼະທັງເວລາ ທັງເຫື່ອແຮງ ທັງວັດຖຸປັດໄຈຕ່າງໆ ມາຮ່ວມໃນງານສຳເລັດເສັດສິ້ນໄປດ້ວຍດີ. ກໍຂໍຂອບຂອບໃຈຫຼາຍໆ ບັນດາທ່ານ. ໄປສະຫວັນ ເຈົ້າບໍ່ຕ້ອງໄປຫຍອກເດີ. ອອກເທົ່າໃດคะ? ນີ້ລະ ອາຈານໃຫ້ເລກລະ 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 ສາມໂຕໂປ້ໂລກ ອອກສີ່ຫ້າ. ເມື່ອຄືນນີ້ພໍ່ແຈ້ງໄວ້ນອນຢູ່ນີ້. ນີ້ຄືໄປກ່ອນບໍ່? ຮັລໂຫຼ ຂໍອະນຸຍາດປະຊາສຳພັນເນາະ ທ່ານໃດເຮັດບັດເນາະ ປະກັນສັງຄົມ ບັດ ATM ເນາະ ຕົກເຮ່ຍຢູ່ພາຍໃນງານນີ້ເນາະ ອອກຊື່ ທ້າວດາວເພັດ ສີວົງພັນ ເນາະ ທ້າວດາວເພັດ ສີວົງພັນ ເນາະ ເປັນຂອງທ່ານໃດທີ່ມາເຮັດຕົກເຮ່ຍໃນສະຖານທີ່ແຫ່ງນີ້ເນາະ ມາພົວພັນເອົາກັບຄະນະເຈົ້າພາບເດີ. ອອກຊື່ທ້າວດາວເພັດ ສີວົງພັນເນາະ. ສົງໄສແມ່ນໄວລຸ້ນເນາະ ເບິ່ງ ເພາະວ່າເກີດ 1996 ເນາະ ທ້າວດາວເພັດ ສີວົງພັນ. ເຈົ້າ ກໍອີກໜ້ອຍໜຶ່ງ.